ເຊິ່ງວ່າທາງມວນຊົນທີ່ເຂົ້າຮ່ວມໃນງານບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025 ໃນປີນີ້ ສ່ວນຫຼາຍແມ່ນສະແດງອອກເຖິງຄວາມເຊື່ອ ແລະ ກໍຄວາມເຄົາລົບນັບຖືໃນພະພຸດທະສາສະໜາ. ພ້ອມກັນນັ້ນຍັງເປັນການຮັກສາຮີດຄອງປະເພນີອັນດີງາມທີ່ສືບທອດປະຕິບັດກັນມາແຕ່ບູຮານະການຂອງຄົນລາວ ໃຫ້ຢູ່ຄຽງຄູ່ກັບຊາດລາວຕະຫຼອດໄປ. ວັນທີ 5 ພະຈິກ 2025 ທ່ານນາງ ແພງພອນ ຂັນທະຍົງທອງ ວິລະຊົນແຫ່ງຊາດ ໄດ້ໃຫ້ສຳພາດວ່າ ໃນນາມເປັນແຂກຮັບເຊີນເຂົ້າຮ່ວມງານບຸນນະມັດສະການພະທາດຫຼວງວຽງຈັນ ປະຈຳປີນີ້ ເຫັນວ່າງານຈັດໄດ້ຢ່າງເປັນລະບຽບຮຽບຮ້ອຍ ແລະ ມີຄວາມສະອາດຈົບງາມ. ພ້ອມນັ້ນໃນພິທີຕີຄີກໍມີມວນຊົນເຂົ້າຮ່ວມຈຳນວນຫຼາຍ ແລະ ທຸກຄົນຕ່າງນຸ່ງຖືຖືກຕາມວັດທະນະທຳຂອງຊາດ ເຊິ່ງເປັນເອກະລັກອັນສວຍງາມຂອງລາວ. ນອກເໜືອຈາກນັ້ນ, ທ່ານຍັງຮຽກຮ້ອງໃຫ້ຊາວໜຸ່ມໄວໜຸ່ມ ແລະ ປະຊາຊົນທົ່ວໄປ ຊ່ວຍກັນຮັກສາຮີດຄອງປະເພນີ, ໂດຍສະເພາະການນຸ່ງຖືໃຫ້ຖືກຕ້ອງໃນແຕ່ລະງານບຸນ ເພື່ອໃຫ້ຊາວຕ່າງຊາດໄດ້ເຫັນຄຸນຄ່າວັດທະນະທຳຂອງຄົນລາວ ແລະ ເພີ່ມຄວາມພາກພູມໃຈໃນຄວາມເປັນຊາດ. ສະບາຍດີເນາະ, ອັນນີ້ແມ່ນຂ້າພະເຈົ້າແມ່ນໃນນາມວິລະຊົນແຫ່ງຊາດ ຜູ້ນ້ອຍສຸດຂອງປະເທດລາວເນາະ, ຜູ້ທີ 69 ລະພາກພູມໃຈເນາະ ເປັນແຂກຮັບເຊີນຂອງເຈົ້າຂອງນະຄອນຫຼວງ ມາຮ່ວມບຸນທາດຫຼວງ ແລະກະໃນງານຕີຄີເນາະ, ຕີຄີໃນນະ ຕອນນີ້ລະແມ່ນວ່າປະຊາຊົນນະຊະນະພະນັກງານ 7 ຕໍ່ 5 ບໍ. ໃນເມື່ອເປັນຈັ່ງຊີ້ ພວກເຮົາກໍຊິກຸ້ມກິນກຸ້ມຢູ່ ມີກິນມີຢູ່ເນາະ ແລະ ຮຽກຮ້ອງມວນຊົນພ້ອມພຽງກັນເປັນຈິດໜຶ່ງໃຈດຽວ ແລະ ອີກຢ່າງໜຶ່ງ ງານບຸນພະທາດຫຼວງພວກເຮົາປີນີ້ແມ່ນສະອາດສະອ້າງ ແລະ ເປັນລະບຽບຮຽບຮ້ອຍເນາະ ແລະ ຊົມເຊີຍທະຫານຕຳຫຼວດ ແລະ ກະນັກຂ່າວພ້ອມ ໃຜກະເອົາໃຈໃສ່ສູງສົ່ງທີ່ສຸດ. ນີ້ແມ່ນໃນນາມແຂກຮັບເຊີນ ແມ່ນຂໍຊົມເຊີຍ. ຕໍ່ໄປເນາະ ພວກເຮົາລະແມ່ນວ່າຈະກຽມໃສ່ສະເຫຼີມສະຫຼອງວັນຊາດ ທີ່ວ່າຄົບຮອບ 50 ປີພວກເຮົາເນາະ, ກະແມ່ນວ່າພວກເຮົາກໍພາກພູມໃຈຫັ້ນລະເນາະ, ພາກັນກະຕືລືລົ້ນຕ້ອນຮັບວັນຊາດຂອງພວກເຮົາອີກຄັ້ງໜຶ່ງເນາະ. ທ້າຍເນາະ ຂໍອວຍພອນການນຳພາກລັດ ແລະ ປະຊາຊົນທຸກເຜົ່າ ທະຫານ ຕຳຫຼວດ ໝົດທຸກຄົນເນາະ, ເປັນໝໍເປັນຄູກະຂໍອວຍພອນໃຫ້ຢູ່ດີມີແຮງສູ້ເນາະ. ໂອກາດນີ້ ວິລະຊົນແຫ່ງຊາດກໍໄດ້ກ່າວອວຍພອນຕໍ່ການນຳພາຂອງພາກລັດ, ຂໍໃຫ້ມີສຸຂະພາບແຂງແຮງ, ມີຄວາມເຂັ້ມແຂງ, ສືບຕໍ່ຊີ້ນຳນຳພາປະເທດຊາດໄປສູ່ຄວາມຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ. ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ຈະໝູນວຽນມາຮອດໃນມໍ່ໆນີ້ອີກດ້ວຍ.